ໄຊ, ທ່ານບຸນລ້ຽງ ວົງພະຈັນ, ທ່ານຈັນ, ທ່ານຍອດ, ທ່ານບຸນຄົງ, ທ່ານຄຳໃບ, ທ່ານສີຢາ, ທ່ານແກດ, ທ່ານສູດ, ທ່ານສິງ, ທ່ານແກ່ນຈັນ ສິດທິລາດ ພ້ອມດ້ວຍພັນລະຍາເນາະ ຈາກສັນຄໍ ຖືເປັນກຽດ ຮຽນເຊີນ ຮຽນເຊີນ. ອາຈານສັນຄໍ ຖືເປັນກຽດຮຽນເຊີນ ນຳໜ້າພະທາງໂດຍທັງພັນລະຍາຂອງທາງທ່ານບຸນທ່ຽງ ວົງພະຈັນ ນຳໜ້າພະທາງເນາະ ຂໍເຊີນ ຂໍເຊີນ. ແລະກໍຕາມມາດ້ວຍທັງທ່ານທອງດີ, ທ່ານບຸນເຮືອງ, ທ່ານວັນນາ, ທ່ານລິດ, ທ່ານໄຫຼ, ທ່ານໄຊ, ທ່ານບຸນລ້ຽງ, ທ່ານຈັນ, ທ່ານຍອດ, ທ່ານບຸນຄົງ, ທ່ານຄຳໃບ, ທ່ານສີຢາ, ທ່ານແກນ, ທ່ານສູດ, ທ່ານສິງ ແລະທ່ານແກ່ນຈັນ ສິດທິລາດ ພ້ອມດ້ວຍພັນລະຍາເນາະ ຂໍເຊີນ ຂໍເຊີນ. ພັນລະຍາຂອງທ່ານບຸນທ່ຽງ ວົງພະຈັນເນາະ ນຳໜ້າພະທາງເນາະ ຂໍເຊີນ ຂໍເຊີນ. ແມ່ນແຕ່ຄົນຄິງບາງຮ່າງນ້ອຍຈ່ອຍສູງເນາະ ເຈົ້າພາບທາງຝ່າຍຍິງເຮົາ. ອາຈານສັນຄໍ ຖືເປັນກຽດຮຽນເຊີນເນາະ ທັງເຈົ້າຄຸນຫຼວງຕາທາງຝ່າຍຍິງພວກເຮົາເນາະ ພ້ອມດ້ວຍພັນລະຍາໝົດທຸກຄົນເລີຍ ນຳໜ້າພະທາງໂດຍທັງທ່ານບຸນທ່ຽງ ວົງພະຈັນ. ຈາກສັນຄໍ ຖືເປັນກຽດຮຽນເຊີນ ນຳໜ້າພະທາງໂດຍທັງທ່ານບຸນທ່ຽງ ວົງພະຈັນ, ທ່ານທອງດີ, ທ່ານບຸນເຮືອງ, ທ່ານວັນນາ, ທ່ານລິດ, ທ່ານໄຫຼ, ທ່ານໄຊ, ທ່ານບຸນລ້ຽງ, ທ່ານຈັນ, ທ່ານຍອດ, ທ່ານບຸນຄົງ ແລະກໍພ້ອມດ້ວຍທັງເຈົ້າຄຸນຫຼວງຕາເຮົາໝົດທຸກຄົນເນາະ ໂດຍສະເພາະທາງຝ່າຍຍິງ. ໃບໜຶ່ງ ຄືໂພດນຳມາເດເມີ ເດເມີ. ເອົາ ຂໍເຊີນ ຂໍເຊີນເນາະ ເຈົ້າຄຸນຫຼວງຕາທາງຝ່າຍຍິງພວກເຮົາທຸກຄົນ ພ້ອມກັນ ຖືວ່າມ່ວນຊື່ນເນາະ ລຳວົງຮອບນີ້ເນາະ ເປັນສິລິມົງຄົນໃຫ້ແກ່ທາງຄູ່ສ້າງຄອບຄົວໃໝ່. ສັນຄໍ ຖືເປັນກຽດຮຽນເຊີນບັນດາທ່ານແຂກທີ່ມີກຽດທຸກພາກສ່ວນເນາະ ພົວພັນມ່ວນຊື່ນລຳວົງຮອບນີ້ ມອບເປັນກຽດໃຫ້ ເຊີນສະນາດາ. ຮະ ບໍ່ມີຄູ່ ຊິເອົາໃຜເນາະບັດນີ້? ທາງກຳມະການຊອກຜູ້ສາວລຳວົງໃຫ້ທາງຫົວໜ້າກັນຈັນແດ່. ຈັກໜ້ອຍຈະໃຫ້ທາງຫົວໜ້າສາວໜຸ່ມເພິ່ນລົງຄົ້ນຄວ້າເບິ່ງກ່ອນ. ຫົວໜ້າສາວໜຸ່ມເພິ່ນຄົ້ນຄວ້າເບິ່ງວ່າຜູ້ສາວລຳວົງນີ້ມີຜູ້ໃດແດ່. ຍໍຟ້ອນລຳເຢາະສະກີກ່ອນ ອາໂສກອາໄສ ອັນລຳເປີອັນເລີເຢາະ ເຢາະດະອົມອັນບຸດຕະເດກະຫັກກົກ ເຢາະດະມົກອັນບຸດຕະເດມາຫັງມາມາຍ ສີລຸລຸກຳເລືອງຕາລະວາລ. ໂອ້ຍ ພວກເຮົາໄດ້ຖືກຮະຍຳຕັກ ເຂົາຈະນີ້ ກູຈະນຳເພິ່ນປະນຶມລອດ. ເອົາ ຂໍເຊີນຊອກຜູ້ສາວໃຫ້ທາງທ່ານແກ່ນຈັນເດີ. ທ່ານແກ່ນຈັນເພິ່ນວ່າໂສດວ່າຊັ້ນເດ້. ເມຍບໍ່ມີ. ຄັນເມຍມີ ເມຍຕ້ອງມາ. ເອົ້າ ຜູ້ສາວລຳວົງນີ້ ກຳມະການກໍບໍ່ຮູ້ ບອກເພິ່ນສອງຄົນແລ້ວເດ້. ຈັ່ງຊັ້ນຂໍຖືເປັນກຽດຮຽນເຊີນເຈົ້າສາວເນາະ ມາຮັບເບ້ຍກ່ອນ ເພາະວ່າຄັນຊິຍົກອອກກໍຈະໄດ້ຍົກເຂົ້າຕື່ມ ເພາະວ່າຂໍເວລານຳເຈົ້າພາບຝ່າຍຍິງໜ້ອຍໜຶ່ງເນາະ. ຂໍເຊີນທັງເຈົ້າບ່າວເຈົ້າສາວມາຮັບເບ້ຍຈາກທາງເຈົ້າຄຸນຫຼວງຕາຝ່າຍຊາຍ. ເພິ່ນກໍໄດ້ມີນ້ຳຈິດນ້ຳໃຈມອບຈຳນວນ 10 ລ້ານເນາະ ໃຫ້ແກ່ທາງຄູ່ສ້າງຄູ່ໃໝ່. 10 ລ້ານນີ້ຖືວ່າເພິ່ນ ອັນນີ້ແມ່ນມອບຍ່ອຍໆກ່ອນ. 5 ໂມງນີ້ໄດ້ຍິນຂ່າວວ່າຊິມອບອີກ 30 ລັງ. ຊິມອບ 30 ລັງ ເພາະວ່າຕາແຮງເພິ່ນວ່າມັນຕົ້ນຫາເຂົາຂາຍເດ້. ມັນຕົ້ນຫາເຂົາຂາຍໄດ້ເງິນບໍ່ຕ່ຳຄອບຄົວໜຶ່ງ 30 ລ້ານ ວ່າຊັ້ນເດ. ຈັ່ງຊັ້ນຖືວ່າທາງເຈົ້າພາບຝ່າຍຊາຍເດີ ມາມອບເບ້ຍໃຫ້ແກ່ທາງຄູ່ສົມລົດໃໝ່ເນາະ. ຂໍເຊີນ ຂໍເຊີນ. ເຈົ້າພາບຝ່າຍຊາຍນີ້ກໍມີທ່ານ ຄິມ ພິມມາລາ ເນາະ ນຳໜ້າພາທາງ ທ່ານສຸກ ທ່ານນ້ອຍ ທ່ານວຽງ ທ່ານແສງ ທ່ານສຽງປານ. ຂໍເຊີນ ຂໍເຊີນເນາະ ທາງເຈົ້າຄຸນຫຼວງຕາຝ່າຍຊາຍມາມອບເບ້ຍກ່ອນ ເພາະວ່າຄັນໄດ້ຍົກອອກ ຊິໄດ້ຍົກເຂົ້າຕື່ມ ມັນລຳບາກເນາະ. ສະນັ້ນ ເຊີນທາງເຈົ້າຄຸນຫຼວງຕາຝ່າຍຊາຍເຮົາ ຕາງໜ້າສອງທ່ານກໍໄດ້ເນາະ. ມອບມາແລ້ວ. ເອົາ ຈັ່ງຊັ້ນ ອັນຜູ້ຮັບນີ້ຢືນເບື້ອງຊ້າຍມືເດີ ຜູ້ມອບຢືນເບື້ອງຂວາ. ປິ່ນໜ້າຫາແຂກພຸ້ນ ປິ່ນໜ້າຫາແຂກ ເພິ່ນຊິຖ່າຍຮູບຖ່າຍຫຍັງເດ້. ເອົາ ຈັ່ງຊັ້ນຖືວ່າຂໍເຊີນບັນດາທ່ານແຂກເນາະ ທີ່ມີກຽດ ຈົ່ງພ້ອມກັນຕົບມືຊັບເຊີຍແກ່ທາງເຈົ້າພາບຝ່າຍຊາຍເນາະ. ຂໍເຊີນ ຂໍເຊີນ. ໄດ້ມອບເບ້ຍໄປແລ້ວ 10 ລ້ານ. ແຕ່ວ່າເຈົ້າພາບຝ່າຍຊາຍເພິ່ນໃຈດີເດ້ ເພິ່ນວ່າ 5 ໂມງຈະຂ້າງົວໃຫ້ກິນຕື່ມ. ອັນເບ້ຍນີ້ມອບຕ່າງຫາກ ມັນຈະຂ້າງົວໃຫ້ກິນຕື່ມ. ເຈົ້າພາບຝ່າຍຊາຍມີງົວຫຼາຍໆ. ຂໍເຊີນບັນດາທ່ານແຂກເນາະ ມ່ວນຊື່ນລຳວົງ ຈາກທາງເຈົ້າພາບຝ່າຍຍິງ ພວກເຮົາມາເປັນກຽດເນາະ. ຂໍເຊີນ. ຂໍເຊີນບັນດາທ່ານມ່ວນຊື່ນ. ເມື່ອມາພົບນ້ອງເນື້ອທອງມາຕ້ອນລົມໜາວ ໄດ້ມາພົບສາວຢອກເຍົາທີ່ເຂົາລືກັນ ມາເຢືອນເຖິງຖິ່ນ ດິນແດນແຂວງສາລະວັນ ອ້າຍຢູ່ນະຄອນວຽງຈັນ ຄິດຢາກຜູກພັນກັບນ້ອງແກ້ວຕາ ສາວໜ້າໃສ ຫາຍໄປກໍບໍ່ລືມລາ ສົມຄຳລືຊາ ເມື່ອໄດ້ມາພົບນ້ອງຄົນດີ ລູກຫຼານອົງແກ້ວ ເຫັນແລ້ວທີ່ເປັນສະຕີ ນັບວ່າອ້າຍຄົນໂຊກດີ ພົບພໍ້ນາລີທີ່ງາມຊຶ້ງໃຈ ໜ້າໃສເຂດໃຕ້ແດນສາລະວັນ ຢາກໄດ້ຈອມຂວັນມາຢູ່ວຽງຈັນສ້າງຝັນ ສິນຄ້າຂາຍສົ່ງ ມະພ້າວອ່ອນນ້ຳຫວານຈາກໃຈ ສົມຄຳສະເໜີໄປໄກ ມະພ້າວໜ້າໃສຖືກໃຈແທ້ເດ ຂຶ້ນລົດເມຈາກລານ້ອງສາວໜ້າໃສ ຂໍຫ່າງພຽງກາຍ ແຕ່ຫົວໃຈຝາກໄວ້ກັບນາງ ກ່ອນບົນໂຍສົ່ງ ຄົງໄດ້ສົມປາດຖະໜາ ພຽງມາຢູ່ເປັນຄູ່ຊີວາ ອ້າຍປາດຖະໜາ ນ້ອງສາວໜ້າໃສ. ເອົາ ສາທຸທ່ານ ເກຍ ເກຍ ເກຍຊ້າຍໄມ້ຂວາເດີພີ່ນ້ອງເດີ ເກຍຮັ່ງເກຍມີ. ໜ້າໃສເຂດ ນສາລະວັນ ຢາກໄດ້ຈອມຂວັນມາຢູ່ວຽງຈັນສ້າງຝັນ ສິນຄ້າຂາຍສົ່ງ ໝາກພ້າວອ່ອນນ້ຳຫວານຈາກໃຈ ສົມຄຳສະເໜີໄປໄກ ໝາກພ້າວໜ້າໃສ ຖືກໃຈແທ້ເດ ຂຶ້ນລົດເມຈາກລານ້ອງສາວໜ້າໃສ ຂໍຫາກພຽງກາຍ ແຕ່ຫົວໃຈຝາກໄວ້ກັບນາງ ກ່ອນບົນໂຍສົມ ຄົງໄດ້ສົມປາດຖະໜາ ພຽງມາຢູ່ເປັນຄູ່ຊີວາ ອ້າຍປາດຖະໜາ ນ້ອງສາວໜ້າໃສ. ກ່ຽວ ກ່ຽວ ມອບໃຫ້ຊ່າງສາລະວົງເນາະ. ທ່ານພື້ນດິນຊຳເໜືອ ສຸກໃຈເຫຼືອເມື່ອໄດ້ມາຢູ່ ເພື່ອນມິດຈາກຫຼາຍແຄວ້ນ ຮັກແພງຮ່ວມກັນໝູ່ຄູ່ ທຸກຄົນລະສຶກສາຮຽນຮູ້ ນ້ຳໃຈລະແຂງແກ່ນທົນສູ້ ນັກວ່າກໍຢູ່ເພື່ອຊາດລາວເຮົາ. ຄັ້ງກ່ອນຕອນສົງຄາມ ເປັນບວກນ້ຳຫ້ວຍຮອງຂອງອາ ອ້າຍພົນ ແລະ ຝູງເຕ ຖອກເທລຸກບວກຫອຍຕາວ ຕັດຄວາມສີວິໄລເດີນກ້າວ ຫວັງຂ້າຄົນລາວໃຫ້ວອດວາຍ. ລູກພົງຄືລູກເຫັນລະເໝືອນດັບແປວໄຟ ປະຊາສ້າງວີລະກຳ ປາບມານຈົນກວ່າມີໄຊ ຄວາມຜູກພັນລະບໍ່ໃຫ້ມາໃກ້ ພະຍາຍາມລະຮັກສາເອົາໄວ້ ໄຊຊະນະຍິ່ງໃຫຍ່ລາວເຮົາປະຊາ. ທ່ານພື້ນດິນຊຳເໜືອ ສຸກໃຈເຫຼືອເມື່ອໄດ້ມາຢູ່ ດຽວນີ້ທົ່ງນາໄກ ມີໄລສວຍງາມສະຫງ່າ ສ້າງສາທົ່ວແດນອານາ ສະຖານະບັນລະຮ່ຳຮຽນຄົ້ນຄວ້າ ສະຖາປະນາລະທົ່ວເມືອງວຽງໄຊ. ເອົາ ກ່ຽວ ພີ່ນ້ອງ ກ່ຽວ ເອົາ ຍິ້ມແດ່ເດີ ຍິ້ມແດ່ເດີ ຜູ້ໃດບໍ່ຍິ້ມ ຜູ້ນັ້ນແຂ້ວເວົ້າເດີ. ໂອ້ ຄົງອື່ນ ລຸກຂຶ້ນລະເໝືອນກັບແປວໄຟ ປະຊາສ້າງວີລະກຳ ປາບມານຈົນກວ່າມີໄຊ ຄວາມຜູກພັນບໍ່ໃຫ້ມາໃກ້ ພະຍາຍາມລະຮັກສາເອົາໄວ້ ໄຊຊະນະຍິ່ງໃຫຍ່ລາວເຮົາປະຊາ. ທ່ານພື້ນດິນຊຳເໜືອ ສຸກໃຈເຫຼືອເມື່ອໄດ້ມາຢູ່ ດຽວນີ້ທົ່ງນາໄກ ມີໄລສວຍງາມສະຫງ່າ ສ້າງສາທົ່ວແດນອານາ ສະຖານະບັນລະຮ່ຳຮຽນຄົ້ນຄວ້າ ສະຖາປະນາທົ່ວເມືອງວຽງໄຊ ວຽງໄຊ ວຽງໄຊ. ຂອບອົກຂອບໃຈທັງເຈົ້າຄຸນຫຼວງຕາສອງເບື້ອງສອງຝ່າຍເນາະ. ຂອບໃຈບັນດາທ່ານແຂກທີ່ມີກຽດ ໄດ້ເບິ່ງບັນມ່ວນຊື່ນລະວົງ ແລະກໍເປັນສິລິມົງຄຸນແກ່ທາງຄູ່ສ້າງຄູ່ສາຂອງຄົມໃໝ່ ຂໍໃຫ້ມີອາຍຸໝັ້ນຂວັນຍືນ ນອນຫຼັບໄປໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເງິນກິບໝົດທຸກຜູ້ທຸກຄົນ. ປາໂລຍມັນລະກໍເໝືອນເຮົານັ້ນແຫຼະ ອັນອາໂສກ ອັນລຳເບີ ອັນເລີຍໍ ຍໍດະອົມກໍຄຣໍ ອັນບຶບເດເດກະຫັກກົກ ຍໍດະມົກກໍຄຣໍ ອັນບຶບເດເດມາຫາງມາມາຍສີລຸລຸກຳເລື່ອງຕາລວາຣ. ໂອ້ຍ ລາວນີ້ຍັງເຕງກຸຕຶກຈານີ້ເບິ່ງລາວນີ້ ຊອກສາດກີກໍປະບຶບດອກ ປາເມື່ອເອີຍສີລຸລຸເກາະນີ້. ຮອບນີ້ຂໍຈະເປັນກຽດລຳວົງໃຫ້ແກ່ທາງທ່ານນາຍບ້ານ ທາງບ້ານນາແລເນາະ ພ້ອມດ້ວຍຄະນະ. ຢູ່ນີ້ກໍນຳທັບປະທັງໂດຍທາງທ່ານສົມທອງ ພົມມະລີ ແລະ ພັນລະຍາເນາະ, ທ່ານຄຳຫຼ້າ ແລະ ທ່ານຄຳໃບ ພ້ອມດ້ວຍພັນລະຍາ. ຄິດວ່າແມ່ນທ່ານຄຳໃບ ນັກຮ້ອງຂອງວົງດົນຕີເພັດນ້ອງໃໝ່ ບໍ່ແມ່ນເດ້. ອັນນີ້ຄືທ່ານຄຳໃບນາຍບ້ານ. ນາຍບ້ານກໍຢ້ານເມຍຄືກັນວ່າຊັ້ນເດ, ໃຜຊິບໍ່ຢ້ານ ເມຍຊື່ໆ ໃຜຊິບໍ່ຢ້ານ. ເອົາ ຂໍເຊີນ ຂໍເຊີນເນາະ ທັງພັນລະຍາທ່ານສົມທອງ ພົມມະລີ, ພັນລະຍາທ່ານຄຳຫຼ້າ, ພັນລະຍາທ່ານ